ທາງເຮືອນບ່າວສົງ ແລະ ສາວທອງເນາະພີ່ນ້ອງ ເພິ່ນກໍໄດ້ ເມຍເພິ່ນກໍໄປຂໍເຂົ້າ ແຕ່ວ່າທາງເຮືອນເພິ່ນໄດ້ຂາຍແລ້ວພີ່ນ້ອງເອີຍ ດິນຕອນນີ້ ທີ່ວ່າເມື່ອກ່ອນວ່າເປັນດິນຂອງພໍ່ສົງ ພໍດີທາງປູ່ຕາຍ ຫຼືວ່າທາງຍາດຜູ້ໃຫຍ່ຕາຍ ແຕ່ວ່າລູກຫຼານເຂົາກໍມາເອົາຄືນ ລາວກໍບໍ່ມີສິດຫຍັງພີ່ນ້ອງເນາະ ລາວກໍແຄ່ເປັນຫຼານຫັ້ນນະ ລູກເຂົາມາເອົາ ນີ້ແຫຼະ ເຂົາບໍ່ໃຫ້ຢູ່ບາດນີ້ ລາວຈຳເປັນຕ້ອງໄດ້ຮື້ ເຂົາສັ່ງໃຫ້ຮື້ແລ້ວພີ່ນ້ອງເນາະ ເຮືອນຫຼັງນີ້ ກໍຈັກຊິໄປຢູ່ບ່ອນໃດແຫຼະ ເພິ່ນວ່ານີ້ແຫຼະ ເຂົາໃຫ້ຢູ່ຊ່ຳນີ້ ແຕ່ວ່າລາວຊິຢູ່ໄດ້ຫຼືບໍ່ໄດ້ນີ້ກະອີກເທື່ອໜຶ່ງແຫຼະພີ່ນ້ອງເນາະ ຕ້ອງມາລຸ້ນນຳກັນກ່ອນເນາະ. ທາງເຮືອນບ່າວສົງເນາະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ເຫັນແລ້ວກໍບໍ່ຈັກແນວຊິເວົ້າຕື່ມພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນກໍໂອເຄເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ຊ່ອງບ່າວຈ່ອຍ ຫຼືວ່າຊ່ອງພໍ່ນ້ອງປາມ ພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍ ຫຼືວ່າຊ່ອງພໍ່ນ້ອງປາມກໍໄດ້ພີ່ນ້ອງເນາະ. ມື້ນີ້ກໍທາງບ່າວຈ່ອຍກໍມາຫາທາງຄອບຄົວສາວທອງ ແລ້ວກໍບ່າວສົງເພິ່ນອີກຄອບຄົວໜຶ່ງພີ່ນ້ອງເນາະ ທີ່ວ່າເຮົາກໍເຄີຍມາຖ່າຍ ແລ້ວກໍມາຊ່ວຍເຫຼືອເພິ່ນ. ໄດ້ຍິນຂ່າວວ່າທາງນ້າບ່າວເພິ່ນໄດ້ເອົາດິນຄືນແລ້ວພີ່ນ້ອງເນາະ. ທາງບ່າວສົງກະຊິໂດນໄລ່ທີ່ ບໍ່ຮູ້ວ່າເພິ່ນຊິໄປຢູ່ໃສເນາະ. ຕໍ່ໄປກໍຕ້ອງໄປສອບຖາມ ແລ້ວກໍໄປໂອ້ລົມນຳກັນເລີຍ ພໍ່ແມ່ພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ເດີ. ໂດນແລ້ວບ່າວສົງພີ່ນ້ອງເອີຍ. ນີ້ແຫຼະເຮືອນເພິ່ນ. ປາໂທ້ ຄືເຊເລີ່ມຊິລົ້ມແລ້ວເຮືອນກໍໄດ້. ໂອ້ ນີ້ແຫຼະພີ່ນ້ອງເອີຍເນາະ. ສະບາຍດີບ່າວສົງ. ລູກລາວໄຫ້ເດ້. ນີ້ແຫຼະບ່າວສົງພີ່ນ້ອງເອີຍເນາະ. ແມ່ນ ເຮືອນລາວກໍຫຼັງນີ້ແຫຼະພີ່ນ້ອງເອີຍເນາະ. ເຮືອນຂອງອ້າຍສົງ ຫຼັງຂ້າງໆເນາະ. ແມ່ນ ເຮືອນກໍດິນເຂົາໝົດແລ້ວ. ຮະ? ວ່າດິນກໍດິນເຂົາແລ້ວ. ດິນເຂົາແລ້ວ. ເປັນດິນຂອງເຂົາເຈົ້າ. ເປັນຫຍັງເລີຍດິນຂອງເຂົາເຈົ້າ? ຂອງພໍ່ໝູ່ເພິ່ນແລ້ວ ລາວເອົາຄືນ ນີ້ເພິ່ນໃຫ້ຫຼານ. ເປັນຫຼານເດ້. ເປັນໄດເຮືອນເຈົ້າບັດນີ້? ຊິມ້າງອອກແລ້ວ. ໂອ້ ເຮັດໄດ້ເຮັດຮົ້ວອັນເຊິ່ງຕາລ່າງເຮືອນເລີຍ. ເອົ້າ ແນວເຂົາຂາຍໃຫ້ຜູ້ນີ້ແລ້ວ ເຂົາກໍເຮັດໄປແລ້ວ ໂອ້ ເຊິ່ງໃສ່ແລ້ວເຮັດຫັ້ນ. ເອົາແລ້ວຮອດນີ້ລະ ເປັນລູກຂອງລາວ ແຫບແດ່ພີ່ນ້ອງເອີຍເນາະ. ເປັນຈັ່ງໃດອ້າຍ ຢູ່ກັນຈັກຄົນລະດຽວນີ້? ດຽວນີ້ສາມຄົນ. ສາມຄົນ. ເມຍໄປທາງໃດ? ເມຍໄປຫາຂໍເຂົ້າ. ເມຍໄປຂໍເຂົ້າ. ໂດຍ. ເຈົ້າຄື ຢູ່ກັບລູກສອງຄົນ? ຂ້ອຍຢູ່ກັບລູກ. ປ່ຽນກັນໄປບໍ່? ບໍ່ໄດ້ປ່ຽນແລ້ວ ຂອງຂ້ອຍໄປ ຂໍເຂົ້ານີ້ຄືຊິມີແຕ່ແມ່ເນາະໄປເນາະ. ບາງເທື່ອຂ້ອຍ ບາງເທື່ອໄປໝົດຊ່ອງ. ໄປຂໍຢູ່ໃສ? ພຸ້ນແຫຼະ ແຖວລາວພຸ້ນແຫຼະ ແຖວ ບາງເທື່ອກໍແຖວອ້າຍໄປຊ່ວຍຢູ່ພຸ້ນຫັ້ນເດ້ ຢູ່ອັນນ່າ ລະພັນ ຂ້ອຍເຫັນອ້າຍຈ່ອຍຢູ່ ໄປຊ່ວຍພວກອັນນັ້ນບໍ່? ຢູ່ໃສເນາະ? ພວກອັນນ້ຳຖ້ວມ. ບໍ່ໄດ້ ຂ້ອຍບໍ່ໄດ້ໄປເດ້. ວະ ຂ້ອຍເຫັນຢູ່ໃນອັນ ເຫັນບໍ່? ໂທລະສັບ. ເອົາແລ້ວ ຂ້ອຍກໍໄດ້ໄປຢູ່ຄົນເດີ. ເປັນຈັ່ງໃດອ້າຍ? ຫາຂໍເທົ່ານັ້ນແຫຼະ. ໄປຂໍເຂົ້າກິນໄດ້ຫຼາຍບໍ່ ໄປຂໍ? ບາງເທື່ອກໍມັນເຄິ່ງຊອບແລ້ວກໍເມືອ. ເຄິ່ງສອບ ເຄິ່ງກະສອບນີ້. ແມ່ນແຫຼະ ແບກ ຈັກມື້ຈັ່ງໄດ້ຊ່ຳນັ້ນ? ສອງມື້. ໄປແລ້ວນອນພຸ້ນເລີຍ? ນອນມື້ດຽວ ແລ້ວກໍແບກເມືອ. ເມືອລັດທາງນາຄາມນີ້ເດ້. ແລ້ວກໍລັດມາ. ຍ່າງລັດມາ. ໄປນີ້ຍ່າງໄປບໍ່ນີ້ນະ? ຍ່າງໄປເລີຍ ບໍ່ໄດ້ຂີ່ລົດ? ຍ່າງໄປ ຂີ່ລົດແຖວທາງພຸ້ນແຫຼະ. ຂໍຂີ່ນຳເຂົາ. ເອົາຮອດນາຍພະຍົດໃນຈາລະວັດ. ນີ້ແຫຼະເນາະ ຊີວິດຂອງລາວກໍໄດ້. ເປັນຈັ່ງໃດອ້າຍ ບໍ່ໄດ້ໄປ ບໍ່ໄດ້ມີໄຮ່ມີນາເຮັດບໍ່? ເຮັດຢູ່ ມີແລ້ວນາ ບໍ່ມີລົດບໍ່ມີລາງເຮັດກໍ ນານະມີຢູ່ ແຕ່ບໍ່ມີລົດມີລາງ. ນັ້ນແຫຼະ. ໄປເບິ່ງຢູ່ບໍ່ນານະ? ເອົາ ຂ້ອຍເອົາຄູ່ມືເດ້ ຂ້ອຍຖາງໄປ. ຫາກວ່າຍັງບໍ່ໄດ້ເຫັນປູກເຂົ້າປູກຫຍັງໃສ່? ບໍ່ແລ້ວເວົ້າ. ເອົາ ຄືບໍ່ປູກໃສ່ລາວ ຊື້ໃຫ້ແລ້ວບັດບໍ່ປູກ. ລົດບໍ່ມີ ມີຫຍັງບໍ່ມີ ຊິຫາກິນກໍຍັງຍາກເລີຍ ຂາດເອົາດຽວນີ້. ຍັງບໍ່ໄດ້ເຮັດຫຍັງເລີຍ. ມີແຕ່ເຮັດຄັນນາແຫຼະ ສອງຄັນເທົ່ານັ້ນ ໄດ້ກໍ ຊິໄດ້ໜ້ອຍແທ້. ເພື່ອໄດ້ແຊວເຮັດວຽກແດ່ ແຊວກິນເຂົ້າແດ່ ຫາເຂົ້າກິນແດ່ ກໍປະໂຈນຫັ້ນແລ້ວ. ເວົ້າງ່າຍໆ ເຮັດວຽກແດ່. ເວລາມີເງິນແລ້ວເຮັດວຽກ ຂໍເຂົ້າແດ່ ມີເຂົ້າແລ້ວ. ຄັນບໍ່ມີເຂົ້າແລ້ວກໍບໍ່ໄດ້ເຮັດແລ້ວ ໄປເລີຍ ຄືຢູ່ໄປຊີ້ແລ້ວນີ້. ເມຍໄປແລ້ວກໍຢູ່ໄປຊີ້ແລ້ວນີ້. ຊິອອກນາຢູ່ພຸ້ນເທິງລູກເທິງຫຍັງນີ້ໂວ້ຍ ນາມັນໄກໆ ປຸ້ນ ຕິດກັບບ້ານນາຄາມພຸ້ນ. ບ້ານນາຄາມ? ຕິດກັນກັບໂຄກບ້ານນາຄາມພຸ້ນແຫຼະ ນາເທົ່າວ່າ. ໄປ ຢູ່ກັບລູກ ບໍ່ໄດ້ໄປທາງໃດເນາະ ຍາກລູກເຈົ້າກໍໄດ້. ມີແຕ່ຫາກິນ ຕອນນັ້ນຕອນນີ້ຫາກິນກັບລູກ ບໍ່ໄດ້ຂອງກິນແລ້ວພໍ. ບໍ່ຮູ້ຈັກຄວາມຊິໄປທາງໃດເນາະ ນ້ອງເຮົາກໍໄດ້. ຂະໜາດເງິນທີ່ຊື້ຂະໜົມໃຫ້ລູກກໍຍັງບໍ່ມີແລ້ວ. ດິນເຂົາກໍຊິເອົາແລ້ວ ວ່າສົ່ງ. ດິນເຂົາ ເຂົາເອົາແລ້ວ ວ່າຊິເອົາ. ເຂົາເອົາແລ້ວ. ເຂົາເອົາ ບໍ່ແມ່ນເຂົາຊິເອົາດອກ ເຂົາເອົາແລ້ວ. ເຂົາເອົາແລ້ວ ກໍຄືເພິ່ນຂາຍແລ້ວ. ເຈົ້າບໍ່ໄດ້ຂາຍ ຫຼືວ່າເຂົາຂາຍ? ຂອງນ້າບ່າວເຂົາຂາຍ. ແລ້ວເພິ່ນໃຫ້ເຈົ້າໂຕນີ້. ຕອນນັ້ນ ເຂົາຊິບໍ່ເອົາອີກບໍ່ຊະ ຕອນນີ້? ຕອນນັ້ນເພິ່ນບໍ່ມີເງິນ ຂ້ອຍເນາະ ຄັນມີເງິນຂ້ອຍກໍເອົາ ລ້ານໜຶ່ງນີ້ເຂົາຂາຍ. ລ້ານໜຶ່ງ. ກວ້າງເຕີບເດ້ນີ້ເນາະ. ຮະ? ກວ້າງເຕີບ. ກວ້າງເຕີບ ລ້ານກີບນີ້ເນາະ. ແມ່ນລະ. ເຂົາບໍ່ເອົາແລ້ວ ໂຕນີ້ຂອງເປັນຂອງຕອນຂອງຂ້ອຍແລ້ວເນາະ ປັນກັນໝົດເລີຍເດ້. ປັນຊ່ວງພໍ່ປູ່ເຂົາຕາຍນັ້ນແຫຼະນີ້. ເສຍບ້ານຊື່ນີ້ ຫາຊິເສຍນີ້ເນາະ. ໂອ້ ປູ່ຕາຍແລ້ວເຂົາປັນໂລດ. ປັນມູນມັງຊັບສິນຂອງພໍ່ຂອງແມ່ຂອງປູ່ ວ່າຊັ້ນຊະ ພີ່ນ້ອງເອີຍເນາະ. ປັນກັນ. ໂອ້ ນັ້ນໄອ້ ຢ້ານວ່າທາງນັ້ນເຮັດບຸນນຳ. ເຮັດບຸນເຮັດຫຍັງ? ອັນນີ້ ເຈົ້າບໍ່ໄດ້ມີຫຍັງເຮັດນຳເພິ່ນ. ພຸ້ນເພິ່ນກໍ ພໍ່ປູ່ຕາຍ ຂ້ອຍພຸ້ນຢູ່ລາວພຸ້ນ. ຢູ່ລາວພຸ້ນ. ກໍໄປຫຍັງ? ໄປຫາຂໍເຂົ້ານັ້ນແຫຼະ. ຫາຂໍເຂົ້າ. ລາວບໍ່ມີຫຍັງ. ເມືອຮອດບ້ານເຮັດເອົາ ເຂົາເຮັດຫຍັງໃນເຮືອນ. ບໍ່ຈັກວ່າປູ່ຕາຍຊ້ຳ. ບໍ່. ວ່າຈະໄປຂໍເຂົ້າຂໍນ້ຳ. ເລີຍບໍ່ໄດ້ກິນ ເຂົ້ານ້ຳຈຳປາກິນ ລຳບາກໜ້ອຍເນາະ. ລຳບາກແຕ່ພໍ່ຮອດລູກ. ລຳບາກແຕ່ພໍ່ຮອດລູກ. ຂ້ອຍ ພໍ່ຂ້ອຍເອົາວຽກມານະຄາມກໍລຳບາກ. ເອົາແລ້ວຮອດໃນກູຊອກກູວັດຕະເຍາະເທີ. ໂອ້ຍ ຈະເລົ່າເວົ້າຫຍັງນະພີ່ນ້ອງກັບລູກ. ນີ້ແຫຼະຊີວິດບ່າວຊົງ.